ວ່າການສຳນັກງານນາຍົກລັດຖະມົນຕີ ອອກແຈ້ງການສະບັບເລກທີ 602/ຫສນຍ ລົງວັນທີ 12 ພຶດສະພາ 2026 ເລື່ອງທິດຊີ້ນຳຂອງກອງປະຊຸມຄັ້ງປະຖົມມະລຶກຂອງລັດຖະບານຊຸດທີ 10 ແລະ ກອງປະຊຸມລັດຖະບານສະໄໝສາມັນປະຈຳເດືອນເມສາ 2026 ກ່ຽວກັບການຈັດຕັ້ງປະຕິບັດນະໂຍບາຍ ແລະ ມາດຕະການສົ່ງເສີມການນຳໃຊ້ລົດໄຟຟ້າ ແລະ ພະລັງງານທົດແທນວ່າ ໜຶ່ງ ໃຫ້ກະຊວງອຸດສາຫະກຳ ແລະ ການຄ້າ ສົມທົບກັບພາກສ່ວນທີ່ກ່ຽວຂ້ອງປະຕິບັດຄື ໜຶ່ງນ້ອຍ ໃຫ້ໂຈະຊົ່ວຄາວການນຳເຂົ້າລົດທີ່ນຳໃຊ້ພະລັງງານເຊື້ອໄຟທຸກປະເພດຈົນໝົດປີ 2026 ຍົກເວັ້ນພາຫະນະຂົນສົ່ງໂດຍສານ, ພາຫະນະກົນຈັກ, ລົດບັນທຸກທີ່ຮັບໃຊ້ໂຄງການ ແລະ ການຜະລິດ, ພາຫະນະຮັບໃຊ້ວິຊາສະເພາະ. ພ້ອມນັ້ນກໍໃຫ້ຄົ້ນຄວ້ານະໂຍບາຍຫຼຸດຜ່ອນຜົນເສຍຫາຍຂອງບັນດາບໍລິສັດນຳເຂົ້າລົດທີ່ໄດ້ຮັບຜົນກະທົບຈາກນະໂຍບາຍດັ່ງກ່າວ. ສອງ ກຳນົດໂຄງສ້າງລາຄາລົດໄຟຟ້າທີ່ຈະນຳມາຈຳໜ່າຍຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃຫ້ລະອຽດ, ໂດຍກຳນົດໃຫ້ໄດ້ລາຄາອອກຈາກໂຮງງານ, ຄ່າຂົນສົ່ງ, ຄ່າພາສີອາກອນ, ເພດານກຳໄລຂອງລົດແຕ່ລະປະເພດ, ແຕ່ລະຍີ່ຫໍ້, ເພື່ອບໍ່ໃຫ້ບໍລິສັດນຳເຂົ້າລົດໄຟຟ້າເກັງກຳໄລ ຫຼື ຂາຍໃນລາຄາທີ່ສູງເກີນຄວາມເປັນຈິງ ໃນເວລາທີ່ສັງຄົມມີຄວາມຕ້ອງການນຳໃຊ້ລົດໄຟຟ້າສູງຂຶ້ນ ຍ້ອນການໂຈະການນຳເຂົ້າລົດທີ່ນຳໃຊ້ນ້ຳມັນເຊື້ອໄຟ. ຖ້າບໍລິສັດໃດສວຍໂອກາດຂຶ້ນລາຄາລົດໄຟຟ້າແບບບໍ່ສົມເຫດສົມຜົນ, ແມ່ນໃຫ້ມີມາດຕະການເດັດຂາດໃນການປັບໃໝລົງໂທດ. ສາມ ສຳລັບລົດໄຟຟ້າ 100% ທີ່ລາຄາຕ່ຳກວ່າ 50,000 ໂດລາສະຫະລັດ, ແມ່ນໃຫ້ຍົກເລີກການເກັບຄ່າຊື້ສິດນຳໃຊ້ທັນທີ. ລົດໄຟຟ້າ 100% ທີ່ມີມູນຄ່າແຕ່ 50,000 ໂດລາສະຫະລັດ ແລະ ລົດພະລັງງານທາງເລືອກ, ແມ່ນໃຫ້ກະຊວງອຸດສາຫະກຳ ແລະ ການຄ້າ ຄົ້ນຄວ້າຄືນກ່ຽວກັບການເກັບຄ່າຊື້ສິດນຳ, ໂດຍຄົ້ນຄວ້າອີງຕາມນະໂຍບາຍການສົ່ງເສີມການນຳໃຊ້ລົດໄຟຟ້າ, ການຕ້ານການຟຸມເຟືອຍ ແລະ ການຈຳກັດການໄຫຼອອກຂອງເງິນຕາຕ່າງປະເທດ. ສີ່ ເລັ່ງປັບປຸງລະບົບໄຟຟ້າເພື່ອຮອງຮັບການນຳໃຊ້ລົດໄຟຟ້າທີ່ຈະເພີ່ມຂຶ້ນແບບກ້າວກະໂດດ, ພ້ອມທັງສົມທົບກັບບັນດາອົງການອ້ອມຂ້າງສູນກາງ ແລະ ອົງການປົກຄອງທ້ອງຖິ່ນໃນທົ່ວປະເທດ ເພື່ອອຳນວຍຄວາມສະດວກໃຫ້ບັນດາບໍລິສັດທີ່ເຮັດກິດຈະການຕິດຕັ້ງສະຖານີສາກໄຟຟ້າ, ໂດຍໃຫ້ມີນະໂຍບາຍພິເສດຕໍ່ການນຳໃຊ້ພື້ນທີ່ ຫຼືວ່າທີ່ດິນ ທີ່ຢູ່ໃນການຄຸ້ມຄອງຂັ້ນສູນກາງ ແລະ ທ້ອງຖິ່ນ ເພື່ອນຳໃຊ້ເຂົ້າໃນການຕິດຕັ້ງສະຖານີຫົວສາກລົດໄຟຟ້າ. ພ້ອມນັ້ນ, ໃຫ້ຮີບຮ້ອນກຳນົດລາຄາໄຟຟ້າສຳລັບຜູ້ປະກອບການທີ່ລົງທຶນຕິດຕັ້ງສະຖານີຫົວສາກໄຟຟ້າເພື່ອບໍລິການປະຊາຊົນ ໃນລາຄາທີ່ສົມເຫດສົມຜົນ ເພື່ອສົ່ງເສີມການນຳໃຊ້ລົດໄຟຟ້າ. ສອງ ໃຫ້ກະຊວງການເງິນເປັນເຈົ້າການປະສານສົມທົບກັບກະຊວງອຸດສາຫະກຳ ແລະ ການຄ້າ ແລະ ພາກສ່ວນທີ່ກ່ຽວຂ້ອງ ເພື່ອຄົ້ນຄວ້ານະໂຍບາຍດ້ານພາສີອາກອນສຳລັບລົດພະລັງງານທາງເລືອກ. ສາມ ໃຫ້ກະຊວງໂຍທາທິການ ແລະ ຂົນສົ່ງ ເປັນໃຈກາງສົມທົບກັບກະຊວງອຸດສາຫະກຳ ແລະ ການຄ້າ ແລະ ພາກສ່ວນກ່ຽວຂ້ອງ ຮີບຮ້ອນກຳນົດກົນໄກປະຕິບັດຕົວຈິງກ່ຽວກັບການຊີ້ນຳຂອງລັດຖະບານ ທີ່ໄດ້ລະບຸໄວ້ໃນແຈ້ງການສະບັບເລກທີ 1244/ຫສນຍ ລົງວັນທີ 28 ກັນຍາ 2021 ວ່າດ້ວຍການຊຳລະສະສາງໃນການຊື້ຂາຍພາຫະນະໂດຍຜ່ານລະບົບທະນາຄານ, ໂດຍສະເພາະການອອກທະບຽນລົດ ຕ້ອງມີເອກະສານຢັ້ງຢືນການໂອນເງິນຂອງບໍລິສັດນຳເຂົ້າລົດ ແລະ ເອກະສານຢັ້ງຢືນການໂອນເງິນຂອງລູກຄ້າທີ່ຊື້ນຳບໍລິສັດຂາຍລົດ, ເອກະສານອື່ນໆຕາມລະບຽບການກຳນົດໄວ້. ຖ້າຫາກກວດພົບເຫັນເຈົ້າໜ້າທີ່ກ່ຽວຂ້ອງລັດ ອອກທະບຽນລົດໂດຍບໍ່ມີການຢັ້ງຢືນການໂອນເງິນຜ່ານທະນາຄານ ແລະ ເອກະສານທີ່ກ່ຽວຂ້ອງ, ແມ່ນໃຫ້ດຳເນີນການລົງໂທດຕໍ່ເຈົ້າໜ້າທີ່, ພະນັກງານລັດຢ່າງເຂັ້ມງວດ. ພາຍຫຼັງການຄົ້ນຄວ້າແລ້ວ, ໃຫ້ອອກນິຕິກຳຂອງກະຊວງໂຍທາທິການ ແລະ ຂົນສົ່ງ ແລະ ໃຫ້ສາມາດເລີ່ມປະຕິບັດນັບແຕ່ວັນທີ 1 ມິຖຸນາ 2026 ເປັນຕົ້ນໄປ. ດັ່ງນັ້ນ, ຈຶ່ງແຈ້ງມາຍັງທ່ານເພື່ອຊາບ ແລະ ປະຕິບັດຕາມເນື້ອໃນແຈ້ງການສະບັບນີ້ດ້ວຍ.